ພິທີຂໍໄຟສັກສິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມ 2025 ເປັນເຈົ້າພາບ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ພະຈິກນີ້ ຢູ່ທີ່ພະທາດຫຼວງວຽງຈັນ, ໂດຍເຂົ້າຮ່ວມມີທ່ານ ທອງສະລິດ ມັງນະມີກ ເລຂາທິການສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກເຈົ້າຄອງນະຄອນຫຼວງວຽງຈັນ, ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ມີບັນດາທ່ານການນຳພັກລັດຂັ້ນສູນກາງ, ທ້ອງຖິ່ນ, ພໍ່ແມ່ປະຊາຊົນ, ພະນັກງານທະຫານ, ຕຳຫຼວດ, ຊາວເມືອງໄຊເສດຖາ ເຂົ້າຮ່ວມຢ່າງເປັນຂະບວນ. ສຳລັບແຂວງສາລະວັນ, ຕາງໜ້າໃຫ້ຄະນະນຳນັກກິລາເຂົ້າຮ່ວມຂອງທ່ານ ອະພິສານ ລານະຂວາງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທັງເປັນຮອງຄະນະນຳນັກກິລາຂັ້ນແຂວງ. ການຈັດພິທີຂໍໄຟສັກສິດ ແລະ ທວນໄຟສັກສິດຈາກພະທາດຫຼວງທີ່ສັກສິດແຫ່ງນີ້ ຈະໄດ້ກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວຂອງຄະນະນຳກິລາ, ຄະນະນັກກິລາຈາກບັນດາກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດ. ພ້ອມນັ້ນກໍເພື່ອພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກໝົ້ນຂອງການສຶກສາແຫ່ງຊາດ ແລະ ສ້າງໃຫ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາດ້ວຍຫຼາຍສີສັນ, ໃຫ້ມີຄວາມອຸດົມສົມບູນ ເພື່ອສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາ ໃຫ້ກາຍເປັນນັກກິລາລະດັບຊາດ ເພື່ອເຂົ້າຮ່ວມການແຂ່ງຂັນໃນລະດັບອະນຸພາກພື້ນ ແລະ ສາກົນ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ ແລະ ພັດທະນາຂະບວນການກິລາລາວຢູ່ພາຍໃນປະເທດ ໃຫ້ມີຄວາມເຂັ້ມແຂງ, ເປັນການສ້າງຂະບວນການຟົດຟື້ນ ແລະ ຕໍ່ເນື່ອງ, ທັງເຮັດໃຫ້ການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນຄັ້ງນີ້ ໃຫ້ປະສົບຜົນສຳເລັດຢ່າງຈົບງາມ. ຈາກນັ້ນກໍໄດ້ມີພິທີທາງສາສະໜາ ແລະ ແລ່ນທວນໄຟສັກສິດ ໂດຍເລີ່ມຈາກທ່ານ ທອງສະລິດ ມັງນະມີກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ນຳພາຂະບວນແຫ່ແລ່ນທວນໄຟ, ເຊິ່ງເລີ່ມຈາກຈຸດທີ 1 ແລະ ມອບທວນໄຟໃຫ້ທ່ານ ອະນຸພາບ ຕຸນາລົມ ນຳພາຂະບວນແຫ່ສືບຕໍ່ຈາກຈຸດທີ 2 ແລະ ມອບຕໍ່ໃຫ້ທ່ານ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ໃຫ້ກຽດຮັບຕໍ່ເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ໃນປີ 2028 ນຳພາຂະບວນສືບຕໍ່ຈາກຈຸດທີ 3 ແລະ ມອບທວນໄຟໃຫ້ຂະບວນນັກກິລາສືບຕໍ່ແລ່ນຕາມເສັ້ນທາງທີ່ໄດ້ກຳນົດໄວ້, ໂດຍມຸ່ງໜ້າໄປສູ່ສະໜາມກິລາແຫ່ງຊາດຫຼັກ 16 ເພື່ອກະກຽມເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມ 2025 ໃນຄ່ຳວັນທີ 15 ພະຈິກນີ້ຢ່າງເປັນທາງການ. ສະບາຍດີ, ຂ້າພະເຈົ້າເອງຄື ທ້າວ ສີສະຫວັດ ພົມມະນີ ເປັນຕົວແທນຂອງແຂວງສາລະວັນ ມາແຂ່ງມວຍວູຊູທີ່ນະຄອນຫຼວງວຽງຈັນ. ຜ່ານການແຂ່ງຂັນຈັກນັດ? ຜ່ານການແຂ່ງຂັນມາສອງນັດ, ຊະນະເບິດສອງນັດ ຕໍ່ທ່າຊິງຫຼຽນຄຳ. ທຳອິດແຂ່ງກັບ ທຳອິດແຂ່ງກັບຫຼວງພະບາງ ຊະນະສອງຍົກ. ໄຟທີສອງກຳລັງລົງມາໝາດໆ ແຂ່ງກັບຈຳປາສັກ ຊະນະນົກຍົກສອງ. ຖືວ່າມີຄວາມໝັ້ນໃຈຫຼາຍເນາະ, ແພ້ຊະນະຄືເກມກິລາ, ເຮົາເຕັມທີ່ແນ່ນອນໃນໜ້າທີ່ຂອງເຮົາ. ເຮົາເປັນຕົວແທນຈາກແຂວງສາລະວັນ, ເຮົາຕ້ອງສູ້ສຸດຄວາມສາມາດ. ແລ້ວມີຫຍັງຢາກຝາກກອງເຊຍ? ຝາກກອງເຊຍຊາວເມືອງສາລະວັນ ແຂວງສາລະວັນຂອງເຮົາ ຝາກຊົງຝາກເຊຍເດີ, ມື້ອື່ນຊິງຫຼຽນຄຳກັບນະຄອນຫຼວງວຽງຈັນ. ໂອ້ ຂອບໃຈ. ສຳເລັດແລ້ວການແຂ່ງຂັນກິລາມວຍປ້ຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ຊິງໄຊທັງໝົດ 42 ຫຼຽນ, ໃນນັ້ນຫຼຽນຄຳ 11 ຫຼຽນ, ຫຼຽນເງິນ 11 ຫຼຽນ ແລະ ຫຼຽນທອງ 20 ຫຼຽນ. ການແຂ່ງຂັນແມ່ນໄດ້ຈັດຂຶ້ນທີ່ສະໜາມແຂ່ງຂັນສະຖາບັນກິລາກາຍະກຳແຫ່ງຊາດ. ຜ່ານການແຂ່ງຂັນເຫັນວ່າແຂວງສາລະວັນມາແຮງ, ໃນຂະນະທີ່ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຈຳນວນຫ້າຄົນ, ຍິງສອງຄົນ, ໃນນັ້ນສາມາດຍາດໄດ້ສີ່ຫຼຽນ ຄືຫຼຽນຄຳໜຶ່ງຫຼຽນ ລຸ້ນ 50 ກິໂລ ໄດ້ຈາກທ້າວ ຫົງ ໄຊຍະທິນ ເອົາຊະນະນັກກິລານະຄອນຫຼວງວຽງຈັນ, ຫຼຽນເງິນໜຶ່ງຫຼຽນ ໄດ້ຈາກທ້າວ ທອງໄຊ ລາວກິ່ງ ລຸ້ນ 52 ກິໂລ ເອົາຊະນະນັກກິລາແຂວງຊຽງຂວາງ ແລະ ຫຼຽນທອງສອງຫຼຽນ ໄດ້ຈາກນັກກິລາເພດຍິງ ລຸ້ນ 50 ກິໂລ ແລະ ລຸ້ນ 45 ກິໂລ. ສຳລັບລຸ້ນ 50 ກິໂລ ໄດ້ຈາກນາງ ພຸດຕາວັນ ແກ້ວນີລະວົງ ເອົາຊະນະແຂວງສະຫວັນນະເຂດ, ລຸ້ນ 45 ກິໂລ ໄດ້ຈາກນາງ ກຸບກິບ ອິນທະວົງ ເອົາຊະນະນັກກິລານະຄອນຫຼວງວຽງຈັນ. ເຊິ່ງໄດ້ຮັບການມອບໝາຍຈາກທ່ານ ບົວເພັດ ໂພໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ປະ ປະທານສະຫະພັນມວຍແຂວງສາລະວັນ ໃນນາມຄະນະສະຫະພັນ ຂ້າພະເຈົ້າໄດ້ນຳພາທັບນັກກິລາມວຍປ້ຳ ໃນຈຳນວນຫ້າທ່ານ ເຂົ້າຮ່ວມການແຂ່ງຂັນກິລາແຫ່ງຊາດຄັ້ງທີ 12 ໃນລະຫວ່າງວັນທີ 16 ຫາ 18 ເດືອນພະຈິກ 2025. ຜ່ານການແຂ່ງຂັນສາມາດຮັບໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງແດງ. ເຖິງຢ່າງໃດກໍຕາມ, ໃນອະນາຄົດ ພວກຂ້າພະເຈົ້າພ້ອມດ້ວຍຄູຝຶກ ແລະ ນັກກິລາ ຈະໄດ້ປັບປຸງ ແລະ ແກ້ໄຂ ເພື່ອຢາກເຮັດໃຫ້ມັນດີຂຶ້ນ. ຂ້າພະເຈົ້າໄດ້ເອົາໃຈໃສ່ນຳພານັກກິລາມວຍປ້ຳຂອງແຂວງສາລະວັນ ໄດ້ເອົາໃຈໃສ່ ມີລະບຽບວິໄນ. ໃນນາມຄູຝຶກແມ່ນພາກພູມໃຈຫຼາຍ. ຂ້າພະເຈົ້າໃນນາມຄູຝຶກຈະໝັ່ນຝຶກຊ້ອມນັກກິລາໃຫ້ເອົາໃຈໃສ່ໃຫ້ມັນດີຂຶ້ນຕື່ມເຈົ້າ. ການຍາດໄດ້ຫຼຽນຄຳໃນລາຍການມວຍປ້ຳ ແມ່ນເປັນຫຼຽນທຳອິດຂອງແຂວງສາລະວັນ ທີ່ນອນໃນ 14 ປະເພດກິລາ. ສ່ວນການແຂ່ງຂັນກິລາໃນປະເພດຕ່າງໆ ແມ່ນຍັງຈະສືບຕໍ່ຈົນຮອດວັນທີ 24 ພະຈິກ. ດັ່ງນັ້ນຈຶ່ງຂໍເຊີນຊວນພີ່ນ້ອງຊາວແຂວງສາລະວັນ ຈົ່ງໄດ້ຕິດຕາມການແຂ່ງຂັນ ແລະ ໃຫ້ກຳລັງໃຈນັກກິລາດ້ວຍ. ທ່ານຜູ້ຊົມ, ແຂວງສາລະວັນຍາດໄດ້ອີກໜຶ່ງຫຼຽນຄຳ ເຊິ່ງເປັນຫຼຽນທຳອິດຂອງແຂວງ ຈາກທ້າວ ຫົງ ໄຊໂຍທິນ ນັກກິລາມວຍປ້ຳ ລຸ້ນນ້ຳໜັກ 50 ກິໂລ. ສະບາຍດີ. ຂ້າພະເຈົ້າຊື່ທ້າວ ຫົງ ໄຊຍາທິນ ມາຈາກແຂວງສາລະວັນ ນັກກິລາມວຍປ້ຳ. ຕັ້ງເປົ້າໝາຍກໍຄື ຢາກໄດ້ຫຼຽນຄຳມາຝາກຊາວແຂວງສາລະວັນນີ້ແຫຼະ. ໃນການຝຶກຊ້ອມກະປະມານເດືອນສອງເດືອນນີ້ແຫຼະ. ຮູ້ສຶກພູມໃຈເນາະ ເພາະວ່າເຮົາຊ້ອມມາດົນເຕີບເນາະ ແລ້ວກະມີການຫຼຸດນ້ຳໜັກຫຼາຍ ເພື່ອຊິໄດ້ຫຼຽນຄຳ ແລະ ຝາກພີ່ນ້ອງຊາວສາລະວັນ. ຂອບໃຈຫຼາຍເນາະ ກັບໝູ່ເພື່ອນທີ່ໄດ້ຊ້ອມນຳກັນ ແລ້ວກະຄູຝຶກທີ່ສອນໃຫ້ມາ. ແລ້ວກະຂອບໃຈທັງຜູ້ເຊຍ ທາງບ້ານ ແລ້ວກະ ທີມເຮືອຊ່ວງໜຸ່ມສາລະວັນແດນໃຕ້ ລູກຫຼານອົງແກ້ວ ກໍເປັນອີກກິລາປະເພດໜຶ່ງທີ່ເຄີຍມີມູນເຊື້ອສືບເນື່ອງກັນມາ ທາງດ້ານວັດທະນະທຳສາຍນ້ຳ, ຄວາມສາມັກຄີ ແລະ ນອນໃນ 14 ປະເພດກິລາຂອງແຂວງ ທີ່ໄດ້ສົ່ງເຂົ້າຮ່ວມແຂ່ງຂັນໃນງານລະດັບຊາດ ຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ເພື່ອສ້າງບັນຍາກາດ ແລະ ສ້າງສີສັນໃຫ້ກັບງານດັ່ງກ່າວ. ໃນຂະນະທີ່ເຂົ້າຮ່ວມແຂ່ງຂັນ, ທີມເຮືອຊ່ວງແຂວງສາລະວັນ ກໍໄດ້ຕັ້ງຄວາມຫວັງໄວ້ທີ່ຢາກຈະຜ່ານເຂົ້າຮອບຊິງຊະນະເລີດ ຄືຢາກໄດ້ຫຼຽນມາຝາກພີ່ນ້ອງຊາວແຂວງສາລະວັນ. ຜ່ານການແຂ່ງຂັນໃນຮອບຄັດເລືອກຂອງແຕ່ລະປະເພດ, ເຫັນວ່າທີມເຮືອຊ່ວງແຂວງສາລະວັນໄດ້ພົບກັບຄູ່ຕໍ່ສູ້ທີ່ແຂງແກ່ນ ແລະ ມີພະລະກຳລັງທີ່ເໜືອກວ່າ, ດັ່ງນັ້ນຈຶ່ງເຮັດໃຫ້ທີມເຮືອຊ່ວງແຂວງສາລະວັນກໍໄດ້ຕົກຮອບໄປຢ່າງໜ້າເສຍດາຍ. ດັ່ງນັ້ນຈຶ່ງເຮັດໃຫ້ຄູຝຶກ ແລະ ນັກກິລາ ພ້ອມດ້ວຍຜູ້ຊົມຜູ້ເຊຍຊາວແຂວງສາລະວັນ ກໍໄດ້ຜິດຫວັງໄປຕາມໆກັນ, ໃນຂະນະທີ່ເຮືອຊ່ວງຂອງຕົນບໍ່ໄດ້ຕາມເປົ້າໝາຍທີ່ວາງໄວ້. ການແຂ່ງຂັນເຮືອຊ່ວງແມ່ນໄດ້ຈັດຂຶ້ນທີ່ບຶງທາດຫຼວງ ນະຄອນຫຼວງວຽງຈັນ, ເຊິ່ງມີນັກກິລາຈາກຫຼາຍພາກສ່ວນເຂົ້າຮ່ວມແຂ່ງຂັນ ຄືຈາກກະຊວງ ແລະ ບັນດາແຂວງ. ສຳລັບແຂວງສາລະວັນ ແມ່ນໄດ້ສົ່ງກິລາເຮືອຊ່ວງເຂົ້າຮ່ວມແຂ່ງຂັນທັງໝົດສີ່ລາຍການ ຄືລາຍການແຂ່ງຂັນລຸ້ນ 12 ສີພາຍ ຊ່ວງ 250 ແມັດ, ແຂວງສາລະວັນພົບກັບແຂວງສະຫວັນນະເຂດ, ບໍລິຄຳໄຊ ລຸ້ນ 22 ສີພາຍ ຊ່ວງ 250 ແມັດ ພົບກັບແຂວງຫຼວງພະບາງ, ບໍລິຄຳໄຊ ລຸ້ນ 12 ສີພາຍ ຊ່ວງ 500 ແມັດ ພົບກັບແຂວງຄຳມ່ວນ, ຫຼວງພະບາງ ລຸ້ນ 22 ສີພາຍ ຊ່ວງ 500 ແມັດ ພົບກັບນະຄອນຫຼວງວຽງຈັນ ແລະ ແຂວງບໍລິຄຳໄຊ. ຜ່ານການແຂ່ງຂັນໃນແຕ່ລະລອງ ແມ່ນໄດ້ສູ້ກັນດ້ວຍພະລະກຳລັງຢ່າງດຸເດືອດ, ຕ່າງຝ່າຍຕ່າງກໍຍາດເຂົ້າເສັ້ນໄຊ, ແຕ່ສຸດທ້າຍເຮືອຊ່ວງແຂວງສາລະວັນບໍ່ສາມາດເອົາຊະນະຄູ່ຕໍ່ສູ້ໄດ້ ແລ້ວກໍໄດ້ຕົກຮອບໄປຢ່າງໜ້າເສຍດາຍ. ອອກມາແລ້ວ ຄູ່ນີ້ເປັນຄູ່ທີສາມ ຮອບຄັດເລືອກ 22 ສີພາຍຊາຍ ພົບກັນລະຫວ່າງບໍລິຄຳໄຊ ເຮືອໝາຍເລກ 2 ແຂວງສາລະວັນ ໝາຍເລກ 1 ຈະຕີແສງແຮງໜີ. ບັນຍາກາດຢູ່ຂອບສະໜາມຂອງການແຂ່ງຂັນໃນຮອບຊິງຊະນະເລີດ ຄືສຽງຫຼຽນຄຳໃນລາຍການມວຍວູຊູ ຢູ່ທີ່ສະໜາມແຂ່ງຂັນມວຍສະຖາບັນກິລາກາຍະກຳແຫ່ງຊາດ ເຫັນວ່າມີບັນຍາກາດຄຶກຄື້ນ ເຕັມໄປດ້ວຍສຽງໂຫ່ຮ້ອງຂອງຜູ້ຊົມຜູ້ເຊຍຢູ່ຕາມຂອບສະໜາມ ທີ່ມາຮ່ວມຊົມຮ່ວມເຊຍ ແລະ ມາໃຫ້ກຳລັງໃຈກັບນັກກິລາແຂວງຂອງຕົນ. ສະບາຍດີ. ຊື່ສາຍຝົນ ມາຈາກນະຄອນຫຼວງ. ຮູ້ສຶກມ່ວນຕື່ນເຕັ້ນ. ພິເສດມາເຊຍແຂວງສາລະວັນ. ເຮົາມີຄ້າຍມວຍແລ້ວ ສົ່ງນັກກິລາເຂົ້າແຂ່ງນະຄອນຫຼວງ. ໂດຍ ເພາະວ່າມັກໃນມວຍຊີ້ນະ ເລີຍມາເຊຍ ມື້ນີ້ມາເຊຍນະຄອນຫຼວງເປັນພິເສດ. ສາລະວັນ ນ້ອງຍ່ານີ້ໃຊ້ສຽງໄປຫຼາຍແຂ່ງ ແຕ່ວ່າໄດ້ພຽງແຕ່ຫຼຽນເງິນ ເພາະວ່າແພ້ໃຫ້ເຈົ້າພາບບໍ. ຂໍເຊີນຊວນທຸກຄົນມາຮ່ວມເຊຍນຳກັນເດີ ເພາະວ່າກິລານີ້ຍັງຫຼາຍປະເພດຢູ່. ສະບາຍດີ. ຊື່ຈັ່ງໃດລະ? ຊື່ນ້ຳຝົນ. ອັນນັ້ນມາຈາກແຂວງໃດ? ມາຈາກແຂວງນະຄອນຫຼວງ. ໂດຍ. ມື້ນີ້ມາເຊຍພິເສດແມ່ນບໍ່? ແມ່ນ. ເປັນຈັ່ງໃດມາເຊຍມ່ວນບໍ່? ຮູ້ສຶກມ່ວນ. ໃນໃຈລະແມ່ນເຊຍແຂວງໃດຫຼາຍທີ່ສຸດ? ແຂວງນະຄອນຫຼວງ ແຕ່ໃນໃຈເລິກໆກໍແຂວງສາລະວັນ. ສຳລັບການຊິງຫຼຽນຄຳໃນຄູ່ທີ 8 ເປັນຄູ່ທີ່ດຸເດືອດ ຍອດມັນ ເປັນການພົບກັນລະຫວ່າງແຂວງສາລະວັນກັບນະຄອນຫຼວງວຽງຈັນເຈົ້າພາບ. ຜ່ານການແຂ່ງຂັນເຫັນວ່າ ສີສະຫວັດ ພົນມີ ນັກຊົກບ່າວແດນໃຕ້ ລູກຫຼານອົງແກ້ວ ແຂວງສາລະວັນ ເອົາຊະນະນັກຊົກຈາກນະຄອນຫຼວງວຽງຈັນ ເຮັດໃຫ້ທັບນັກກິລາພ້ອມດ້ວຍຜູ້ຊົມຜູ້ເຊຍຊາວນະຄອນຫຼວງວຽງຈັນກໍໄດ້ຜິດຫວັງໄປຕາມໆກັນ. ການແຂ່ງຂັນກິລາບານເຕະ ຊັ້ນມັດທະຍົມຕົ້ນ ທີມຍິງ ແລະ ທີມຊາຍທົ່ວແຂວງສາລະວັນ ຊິງຂັນປະທານສະຫະພັນບານເຕະແຂວງສາລະວັນປະຈຳປີ 2025 ໄດ້ເລີ່ມການແຂ່ງຂັນມາແຕ່ວັນທີ 4 ພະຈິກ 2025 ທີ່ສະໜາມກິລາເດີ່ນນາໂຄກ ແຂວງສາລະວັນ, ເຊິ່ງມີທີມນັກກິລາເຂົ້າຮ່ວມທັງໝົດ 15 ທີມ, ທີມຍິງເຈັດທີມ ມາຈາກ 10 ພາກສ່ວນຄື ເມືອງວາປີ, ລະຄອນເພັງ, ເລົ່າງາມ, ມັດທະຍົມສົມບູນອົງແກ້ວ, ມັດທະຍົມສົມບູນສາທິດ, ມັດທະຍົມສົມບູນຊົນເຜົ່າ ແລະ ມັດທະຍົມສົມບູນສາລະວັນ. ໄດ້ແບ່ງການແຂ່ງຂັນອອກເປັນສອງສາຍຄື ສາຍ A ແລະ ສາຍ B. ສາຍ A ທີມຊາຍປະກອບມີ ມັດທະຍົມຕົ້ນສາລະວັນ, ວາປີ, ສາທິດ, ມັດທະຍົມຕົ້ນອົງແກ້ວ. ສາຍ B ທີມຊາຍ ມັດທະຍົມຕົ້ນເມືອງຄົງເຊໂດນ, ເລົ່າງາມ, ສະໝວຍ ແລະ ມັດທະຍົມຕົ້ນລະຄອນເພັງ. ສາຍ A ທີມຍິງປະກອບມີ ມັດທະຍົມຕົ້ນອົງແກ້ວ, ມັດທະຍົມຕົ້ນສາລະວັນ 1, ມັດທະຍົມຕົ້ນວາປີ ແລະ ສາຍ B ປະກອບມີ ມັດທະຍົມຕົ້ນເຕົາປູນ, ມັດທະຍົມຕົ້ນເລົ່າງາມ, ມັດທະຍົມຕົ້ນລະຄອນເພັງ ແລະ ມັດທະຍົມຕົ້ນສາລະວັນ 2. ເຊິ່ງການແຂ່ງຂັນແມ່ນຈະເອົາທີໜຶ່ງ ແລະ ທີສອງຂອງແຕ່ລະສາຍເຂົ້າຮອບສີ່ທີມ. ຜ່ານການແຂ່ງຂັນ, ທີມທີ່ສາມາດຍາດໄດ້ອັນດັບທີໜຶ່ງ ໄດ້ແກ່ທີມມັດທະຍົມຕົ້ນສາລະວັນ 1 ໄດ້ຮັບຂັນໜຶ່ງໜ່ວຍ ພ້ອມຫຼຽນລາງວັນ ແລະ ເງິນສົດ 3 ລ້ານກີບ. ອັນດັບທີສອງແມ່ນມັດທະຍົມຕົ້ນອົງແກ້ວ ໄດ້ຮັບຫຼຽນລາງວັນ ເງິນສົດ 2 ລ້ານກີບ ແລະ ອັນດັບທີສາມໄດ້ແກ່ມັດທະຍົມຕົ້ນລະຄອນເພັງ ໄດ້ຮັບຫຼຽນລາງວັນ ແລະ ເງິນສົດ 1 ລ້ານກີບ. ອັນດັບທີໜຶ່ງທີມຊາຍໄດ້ແກ່ມັດທະຍົມຕົ້ນສະໝວຍ ໄດ້ຮັບຂັນໜຶ່ງໜ່ວຍ ພ້ອມຫຼຽນລາງວັນ ແລະ ເງິນສົດ 3 ລ້ານກີບ. ອັນດັບທີສອງໄດ້ແກ່ມັດທະຍົມຕົ້ນລະຄອນເພັງ ໄດ້ຮັບຫຼຽນລາງວັນ ແລະ ເງິນສົດ 2 ລ້ານກີບ ແລະ ອັນດັບທີສາມໄດ້ແກ່ມັດທະຍົມຕົ້ນວາປີ ໄດ້ຮັບຫຼຽນລາງວັນ ແລະ ເງິນສົດ 1 ລ້ານກີບ. ໂດຍການມອບຂັນຫຼຽນລາງວັນ ແລະ ເງິນສົດໃຫ້ອັນດັບທີໜຶ່ງຂອງທ່ານ ທົງໄຊ ບຸນທິສະຫວັດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ລາງວັນທີສອງມອບໂດຍທ່ານນາງ ພູວຽງ ອິນທະສອນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ອັນດັບທີສາມມອບໂດຍທ່ານ ບຸນເທືອງ ອິນທະວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສາລະວັນ. ນອກນີ້ ຮ້ານຂາຍເສື້ອລາຊາສະປອດຍັງໄດ້ມອບເສື້ອກິລາໃຫ້ນັກກິລາທີ່ເຕະດີເດັ່ນ, ຜູ້ຮັກສາປະຕູດີເດັ່ນ, ຜູ້ຍິງປະຕູສູງສຸດ ຈຳນວນຫົກນ້ອງຕື່ມອີກ. ທ່ານ ແກ້ວປະເສີດ ສີສະຫວັດ ເລຂາສະຫະພັນບານເຕະແຂວງສາລະວັນ ໄດ້ໃຫ້ຮູ້ຈຸດປະສົງຂອງການແຂ່ງຂັນຄັ້ງນີ້ວ່າ ເພື່ອຄັດເລືອກເອົານັກກິລາຜູ້ທີ່ມີພອນສະຫວັນໂດດເດັ່ນທັງປະເພດຍິງ ແລະ ປະເພດຊາຍ, ເພື່ອຄັດເລືອກເອົານັກກິລາເຂົ້າຮ່ວມການແຂ່ງຂັນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດ ທີ່ແຂວງເຊກອງເປັນເຈົ້າພາບໃນປີ 2027 ອີກທັງເປັນການສ້າງຂະບວນການສະເຫຼີມສະຫຼອງສອງວັນປະຫວັດສາດ ຄືວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ເພື່ອເປັນການສົ່ງເສີມຊາວໜຸ່ມເຍົາວະຊົນຫັນມາຫຼິ້ນກິລາ, ຫ່າງໄກຢາເສບຕິດ, ໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ເປັນການສ້າງນັກກິລາລຸ້ນສືບທອດ ເພື່ອຮັບໃຊ້ເມືອງ, ຮັບໃຊ້ແຂວງ ແລະ ຕໍ່ຍອດໄປຮອດຂັ້ນສູງຕໍ່ໆໄປ. ປະສົງການຈັດການແຂ່ງຂັນກິລານັກຮຽນ ມ.ຕົ້ນ ຍິງຊາຍໃນຄັ້ງນີ້ ກໍແມ່ນເພື່ອປະຕິບັດຕາມແຜນການເຄື່ອນໄຫວຂອງສະຫະພັນບານເຕະຫ້າລາຍການປະຈຳປີ 2025 ເນາະ ກໍມີບານເຕະ ມ.ຕົ້ນ ຍິງຊາຍ, ມ.ປາຍ ຍິງຊາຍ ແລະ ສາລະວັນລີກ 2 ຊິງຂັນກັນທົ່ວແຂວງ ເພື່ອກະກຽມຄວາມພ້ອມ ຄັດເລືອກໂຕນັກກິລາເຂົ້າຮ່ວມງານແຂ່ງຂັນກິລານັກຮຽນມັດທະຍົມສຶກສາທົ່ວປະເທດ ຢູ່ທີ່ແຂວງເຊກອງເປັນເຈົ້າພາບ. ໃນການສ້າງຂະບວນການຕ້ອນຮັບສອງວັນປະຫວັດສາດທີ່ສຳຄັນນີ້ ຂ້າພະເຈົ້າໄດ້ຊີ້ນຳນຳພາ ໂດຍສະເພາະແມ່ນໄດ້ສ້າງຂະບວນການ ຂະບວນການອະນາໄມ, ຂະບວນການຕິດປ້າຍຢາຍຄຳຂວັນ, ຂະບວນການສ້າງລາຍຮັບເຂົ້າງົບປະມານ. ນອກຈາກນັ້ນ ເຮົາກໍຍັງໄດ້ມີການກະກຽມສ້າງຂະບວນການກິລາ, ສິລະປະ, ການສ້າງທາງເບຕົງເຂົ້າສູ່ສະຖານອະນຸສອນສະຖານໄກສອນ ພົມວິຫານ. ໃນໂອກາດທີ່ສ້າງຂະບວນການຕ້ອນຮັບສອງວັນປະຫວັດສາດນີ້ ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະບໍລິຫານງານພັກເມືອງ, ຕາງໜ້າສະມາຊິກພັກ, ປະຊາຊົນຊາວເມືອງຄົງເຊໂດນ ຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ ຂັ້ນສູນກາງ, ຂັ້ນແຂວງ, ຂັ້ນເມືອງ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ທີ່ໄດ້ທຸ່ມເທສະຕິປັນຍາໃນການສ້າງສາພັດທະນາປະເທດຊາດຕະຫຼອດໄລຍະ 50 ປີ, ສະແດງອອກໃນການກໍ່ສ້າງພື້ນຖານໂຄງລ່າງ, ຖະໜົນຫົນທາງ, ການຊີວິດການເປັນຢູ່ຂອງປະຊາຊົນທາງດ້ານວັດຖຸ ແລະ ຈິດໃຈ ມາຮອດເວລານີ້ກໍນັບມື້ນັບດີຂຶ້ນເປັນກ້າວໆ. ອັນນີ້ແມ່ນພາຍໃຕ້ການນຳພາຂອງພັກ ກໍຖືວ່າແມ່ນມີຜົນສຳເລັດ, ຂໍຢັ້ງຢືນຄືນວ່າແມ່ນມີຜົນສຳເລັດໃນການນຳພາຊີ້ນຳປະເທດຊາດບ້ານເມືອງຂອງພວກເຮົາ. ໃນຄ່ຳຄືນຂອງວັນທີ 27 ພະຈິກ 2025 ຢູ່ທີ່ເດີ່ນສະໜາມແດງຂອງແຂວງ ໄດ້ຈັດການປະກວດສິລະປະໃນງານບຸນປະເພນີແຫ່ພະໄຕປິດົກ ສືບສານວັດທະນະທຳລຳວົງສາລະວັນ ແລະ ງານສະເຫຼີມສະຫຼອງສອງວັນປະຫວັດສາດ ຄືວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍເປັນກຽດເຂົ້າຮ່ວມຂອງທ່ານ ແຫວນເພັດ ລາດະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ທ່ານ ຈັນສະໝອນ ພົມມະແສງ ຄະນະປະຈຳພັກແຂວງ, ທ່ານນາງ ສູນໄທ ໄຊຍະແສງ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີພະແນກການອົງການທຽບເທົ່າ ພ້ອມດ້ວຍມວນຊົນເຂົ້າຮ່ວມຊົມ, ຮ່ວມເຊຍຢ່າງຫຼວງຫຼາຍ ແລະ ມ່ວນຊື່ນ. ການປະກວດສິລະປະໃນຄັ້ງນີ້ ແມ່ນມີຄະນະສິລະປະທີ່ມາຈາກໂຮງຮຽນເທດສະບານແຂວງ ແລະ ບັນດາເມືອງ ເຂົ້າຮ່ວມທັງໝົດ 10 ຄະນະ. ໃນນັ້ນມີຄື ຄະນະສິລະປະໂຮງຮຽນ ມສ ສາລະວັນ, ມສ ອົງແກ້ວ, ສູນວັດທະນະທຳເດັກ, ໂຮງຮຽນປະຖົມນາເລັກ ໂພນບົກ, ໂຮງຮຽນແກ້ວປັນຍາ, ໂຮງຮຽນ ມສ ລະຄອນສີ ເມືອງລະຄອນເພັງ ແລະ ເມືອງເລົ່າງາມ. ການແຂ່ງຂັນແມ່ນໄດ້ຮັບຊົມບົດຟ້ອນຈາກນ້ອງໆນັກຮຽນທີ່ມີຄວາມອ່ອນຊ້ອຍສວຍງາມ ໃນທ່າມສຽງໂຫ່ຮ້ອງຂອງຜູ້ຊົມຜູ້ເຊຍຈາກກອງເຊຍຂ້າງເວທີ. ຜ່ານການແຂ່ງຂັນສາມາດຄັດເລືອກໄດ້ບົດຟ້ອນທີ່ໄດ້ຮັບລາງວັນຊະນະເລີດ ໄດ້ແກ່ບົດຟ້ອນວິຖີຊີວິດຊາວນາ ຈາກໂຮງຮຽນ ມສ ລະຄອນສີ ເມືອງລະຄອນເພັງ ໄດ້ຮັບລາງວັນເງິນສົດ 4 ລ້ານກີບ ພ້ອມໃບຍ້ອງຍໍ. ທີສອງໄດ້ແກ່ບົດຟ້ອນຊື່ລາວດັງກ້ອງ ຈາກສູນວັດທະນະທຳເດັກ ໄດ້ຮັບເງິນສົດ 3 ລ້ານກີບ ແລະ ທີສາມໄດ້ແກ່ບົດຟ້ອນລຳສີ່ຈັງຫວະ ສາມວັນປະຫວັດສາດ ຈາກໂຮງຮຽນປະຖົມນາເລັກ ໄດ້ຮັບເງິນສົດ 2 ລ້ານກີບ ພ້ອມໃບຍ້ອງຍໍ ແລະ ລາງວັນຊົມເຊີຍໄດ້ຮັບເງິນສົດ 1 ລ້ານກີບ. ອາຈານໄພບູນ ມີຄຳ ຄູສອນສິລະປະຈາກໂຮງຮຽນ ມສ ລະຄອນສີ ເມືອງລະຄອນເພັງ ໄດ້ສະແດງຄວາມຮູ້ສຶກຂອງຕົນວ່າ ຕົນເອງມີຄວາມຮູ້ສຶກດີໃຈຫຼາຍ ທີ່ໄດ້ນຳເອົາຄະນະສິລະປະເຂົ້າມາຮ່ວມໃນງານປະກວດໃນຄັ້ງນີ້ ໄດ້ແກ່ບົດຟ້ອນວິຖີຊີວິດຊາວນາ, ມີນັກຟ້ອນທັງໝົດ 16 ນ້ອງ ຍິງຊາຍ, ມີການຝຶກຊ້ອມໃຊ້ເວລາ 1 ອາທິດ, ເຊິ່ງບົດຟ້ອນດັ່ງກ່າວໄດ້ມີຄວາມໝາຍກ່ຽວກັບວັດທະນະທຳຮີດຄອງປະເພນີ, ວິຖີຊີວິດຊາວນາ. ບົດຟ້ອນດັ່ງກ່າວຜ່ານມາໄດ້ເຄີຍເຂົ້າຮ່ວມຮັບໃຊ້ໃນງານສຳຄັນຕ່າງໆຂອງແຂວງ ກໍຄືຂອງເມືອງ, ໂດຍສະເພາະແມ່ນປີທ່ອງທ່ຽວລາວ ໃນບົດຟ້ອນສາວນ້ອຍຍ້ອມຄາມ ສາມາດຍາດໄດ້ລາງວັນທີໜຶ່ງເຊັ່ນດຽວກັນ, ເປັນຄວາມພາກພູມໃຈຂອງຊາວເມືອງລະຄອນເພັງ ກໍຄືນ້ອງໆສິລະປະທຸກຄົນທີ່ມີຄວາມພາກພູມໃຈເປັນຢ່າງຍິ່ງທີ່ມາຮັບໃຊ້ໃນງານຄັ້ງນີ້. ມື້ນີ້ມີຄວາມຮູ້ສຶກພາກພູມໃຈທີ່ວ່າໄດ້ນຳເອົາສິລະປະວັນນະຄະດີມາຈາກເມືອງລະຄອນເພັງຂອງພວກເຮົາ ມາຮັບໃຊ້ໃນງານບຸນສະເຫຼີມສະຫຼອງຢູ່ທີ່ສາລະວັນໃນຄັ້ງນີ້. ເຊິ່ງບົດຟ້ອນທີ່ນຳມາຮັບໃຊ້ໃນຄັ້ງນີ້ກໍແມ່ນບົດຟ້ອນວິຖີຊີວິດຊາວນາ, ເຊິ່ງລວມມີນັກຟ້ອນທັງໝົດ 16 ນ້ອງ ຍິງຊາຍ ທີ່ວ່າໄດ້ມາຮັບໃຊ້. ບົດຟ້ອນຂອງພວກເຮົາເປັນບົດຟ້ອນທີ່ບົ່ງບອກເຖິງວັດທະນະທຳ, ຮີດຄອງປະເພນີ ແລະ ວິຖີຊີວິດຂອງຊາວນາ, ໂດຍສະເພາະກໍແມ່ນຊາວເມືອງລະຄອນເພັງຂອງພວກເຮົາ ທີ່ວ່າໄດ້ມາຮັບໃຊ້ໃຫ້ທ່ານຜູ້ຊົມໄດ້ຮັບຊົມກັນໃນຄັ້ງນີ້. ສຳລັບບົດຟ້ອນນີ້ແມ່ນຍັງບໍ່ທັນໄດ້ເຄີຍໄປປະກວດ ຫຼືວ່າຮັບໃຊ້ຢູ່ໃສເທື່ອ, ນຳມາຮັບໃຊ້ຢູ່ທີ່ສາລະວັນຂອງພວກເຮົາເປັນຄັ້ງທຳອິດ. ແຕ່ມາປີນີ້ພວກເຮົາກໍນຳເອົາບົດຟ້ອນວິຖີຊີວິດຊາວນາຂອງພວກເຮົາມາຮັບໃຊ້ໃນມື້ນີ້. ກໍສາມາດຍາດໄດ້ອັນດັບທີໜຶ່ງ ກໍເປັນຄວາມພາກພູມໃຈຂອງຊາວເມືອງລະຄອນເພັງຂອງພວກເຮົາໝົດທຸກຜູ້ທຸກຄົນ ພ້ອມກັບນ້ອງໆທຸກຄົນກໍມີຄວາມຂອບອົກຂອບໃຈ ແລະກໍພາກພູມໃຈເປັນຢ່າງຍິ່ງທີ່ໄດ້ມາຮັບໃຊ້ໃນຄັ້ງນີ້. ທ່ານນາງ ສູນໄທ ໄຊຍະແສງ ກໍໄດ້ໃຫ້ກຽດມອບລາງວັນໃນຄັ້ງນີ້ຕາມລຳດັບ.